ປາ ປາ ໝານອີ່ຫຼີເນາະ. ໄດ້ເດ້ ສາໂຕໃດນີ້? ເດ້ ສາປາ ສາປານີ້ຫວາ. ບ່າວຮຽງຊິລາບນົກ. ອຶບ ເກືອບໄໝ້. ສະບາຍດີຕອນບ່າຍພີ່ນ້ອງ. ມື້ນີ້ຊິມາເຮັດເມນູຕຳບັກຫຸ່ງກິນຢູ່ຖຽງ. ບໍ່ໄດ້ໄປໃສຄືເກົ່າ ຢູ່ຖຽງນາຄືເກົ່າ. ຕຳບັກຫຸ່ງກິນ. ບ່າວຮຽງຈັກລາວຊິເຮັດຫຍັງ? ຊິລອງລາບນົກບໍ່? ບ່າວຮຽງຊິລາບນົກ. ໂຊດາຊິຕຳບັກຫຸ່ງເນາະ ອາຫານທ່ຽງມື້ນີ້. ຕຳບັກຫຸ່ງຕອນເພນ. ດີເຫຼືອງ ແຊບ. ປອກໝາກກະທິນໃສ່ດີກວ່າ. ປອກໝາກກະທິນໃສ່ຕຳບັກຫຸ່ງ ມັນຈະແຊບເນາະ. ຍັງ ແມ່ບອກໃຫ້ໃສ່ສົ້ງດີໆ. ປອກໃສ່ກັນນີ້ ຂ້າວຕຳນີ້ ປອກໃສ່ກັນ. ຢ່າຫຼິ້ນໝາກແຂ້ງແມ່ໃຫຍ່ຂອງ. ລາວຊິຫາເອງ. ປອກເມັດກະທິນໃສ່ຕຳໝາກຫຸ່ງນີ້ແຊບເດ້ເນາະທຸກຄົນ. ໂຊດາຊິຕຳບັກຫຸ່ງ. ບ່າວຮຽງຊິລາບນົກ. ອຶບ ເກືອບໄໝ້ເດີ ເກືອບໄໝ້. ບ່າວຮຽງລາວຊິລາບນົກ. ໄດ້ຈັກໂຕນົກເຈົ້າ? ໄດ້ນົກສາມໂຕ. ຊິລາບກິນທ່ຽງເນາະ. ດຽວລາບນົກແລ້ວ ເຮົາຈັ່ງຊິຕຳບັກຫຸ່ງ. ມື້ນີ້ເມນູສອງເມນູ ລາບນົກກັບຕຳບັກຫຸ່ງ. ນົກອີ່ຫຍັງລະນີ້? ນົກເຂົາ. ນົກເຂົາບໍ່? ນົກເຂົາ. ນົກເຂົາ. ລາບນົກ ແຊບມັນໆ ແຊບເນາະ. ປົ່ນແລ້ວລະຊິຕຳບັກຫຸ່ງ. ບ່າວຮຽງປົ່ນນົກ ລາບນົກແລ້ວລະ ໂຊດາກໍຊິຕຳບັກຫຸ່ງເລີຍເນາະ. ຢາກກິນເຂົ້າ ຕຳບັກຫຸ່ງ ຕຳບັກຫຸ່ງ. ຢາກກິນເຂົ້າ ຢາກກິນນ້ຳ. ຈັກກິນໄດ້ຈັກບໍ່ ເກັບປູເກັບປາກັນ ຄືເຊື່ອໝູ່ ຂອງແຊບເລີຍ. ຕຳບັກຫຸ່ງ ໃສ່ປາແດກ ນ້ຳຕານທີ່ຂາດບໍ່ໄດ້. ເບິດຂວດເລີຍ. ກະທຽມ ນີ້ ໃນໝໍ້ສີຂາວນີ້. ໃສ່ເບິດ ເບິດແລ້ວບໍ່? ສິ່ງທີ່ຂາດບໍ່ໄດ້ອີ່ຫຼີກໍຄືແປ້ງນົວ ຕຳບັກຫຸ່ງ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ລາວບໍ່ໄດ້ຊື້ມາ. ເມນູຕຳບັກຫຸ່ງ ໂອ້ ຜູ້ຕຳກໍຕຳ ຜູ້ທອດກໍທອດ ເອົ້າ ນີ້ ລອງເບິ່ງ ໂອ້ ໂອ້ ຄັກບໍ່? ຕຳບັກຫຸ່ງໂຊດາມື້ນີ້ແຊບ ຜັກຫຍ້າກໍຄົບເນາະ ລາບນົກບ່າວຮຽງ ເມນູໜຶ່ງພີ່ນ້ອງ ທອດເກັດປາຂອງບ່າວຮຽງ ໂອ້ ບໍ່ເຄີຍກິນຈັກເທື່ອ ເພິ່ນວ່າພີ່ໆ FC ບອກ ເພິ່ນກໍເລີຍເອົາມາທອດລອງເບິ່ງ ມັນຊິເປັນຕາກິນຢູ່ບໍ່? ລ້າງດີໆ ອີຫຍັງລະ? ມາກິນເຂົ້າທ່ຽງນຳກັນພີ່ນ້ອງ ແມ່ມາແຕ່ຂຸດແຕ່ຫາກຍາມ ມາເດີ ໃສ່ແລ້ວປະ ເພິ່ນເອົາເກັດປາໃຫຍ່ມາແຕ່ໃສ? ເອົາມາຈາກພູເຊັ່ນນ້ອຍ ໄຂ່ມຸກມັນກໍແຊບແຊບ ແຊບໄດ ໋ ກໍເປັນຢູ່ ເຮົາຂໍກິນເນາະ ຂ້ອຍໄດ້ຍິນເຂົາເຈົ້າເວົ້າແຕ່ປີກາຍຈັ່ງພຸ້ນນະ ເປັນແບບ ເປັນແບບ ແຕ່ປີກາຍຈັ່ງພຸ້ນ ເກັດປາ ເອົາມາທອດກິນ ທອດຄືກັບເບຍກັບເຫຼົ້າ ມັນແຊບຢູ່ນະ ມັນກໍຈະຢູ່ລະ ນ້ຳປາຍຫາງ ແມ່ເອມັນປູກຂ້າປ້າໄດ້ແມ່ ໃຊ່ບໍ່? ແຂງງາມ ແຊບບໍ່? ປ້າ ມາແຂງເຮືອນບໍ່ໄດ້ ນີ້ຂ້າປ້າ ເອົ້າ ພໍດີກິນ ຂ້ອຍສັ່ງເປັນເອັນຂ້າປ້າ ເອີ ເປັນເອັນຢູ່ ເຮົາຫອມກວ່າກັນໄດ໋ ຫອມກວ່າຂ້າບ້ານ ເອົາເນາະ ໝູແດງເຈາະ ເອົາມາ ເອົາມາ ຫຼາຍໆ ມາ ກິນໂລດ ເຈົ້າກໍໃສ່ເອົາເອງ ເອົາລະ ມີກະຕ່າຍ ເອົາໄວ້ຊິເຫັນແລ້ວ ນີ້ຍຳເຂົ້າຍາກໍຍັງ ກິນຫຍັງ ນົວເດ້ ກິນກັບຂ່າ ຢາກເຫັນແລ້ວປ້າ ບໍ່ດອກ ແມ່ນຫັ້ນແລ້ວ ຈົນມັນບໍ່ໄຫຼ ອຸດຮູມັນບໍ່ໄດ້ອອກເລີຍແມ່ນ້ຳ ຊິບ້າຫຍັງວະ ຂອງມັນບໍ່ມີລົມເນາະ ມັນລົມມັນບໍ່ດັນ ພໍ່ເຂົາວ່າອີຫຍັງ ແຕ່ກູຢ່າວ່າ ກິນນ້ຳຂອງເຂົາຈົນບໍ່ອີ່ມ ວ່າມັນຫວຍຈະມາບໍ່ອອກ ຈັກໝົດແມ່ຂອງເຂົາເຊ ສັ່ງມັນເປັນເອງ ເປັນເອງກະຢ່າມັນ ຕົວນັ້ນເດີ ເອົາຮາກມັນອອກ ຂ້ອຍຊິໄປຝັງຫົວໜຶ່ງ ໄປຝັງໄວ້ແຈ່ສວນ ເຂົາໄດ້ເກັບກິນ. ເອົາໄປຝັງໄວ້ໂລດ ເອົາໄວ້ຂ້ອຍຫົວໜຶ່ງ ຂ້ອຍໄປຝັງ ອອກເບິດ ອອກເບິດແລ້ວ ມັນເປັນຫຍັງ ພວກຫຼານໄປປູກເຂົາກໍບໍ່ມາ ເຂົາເມື່ອຍເຂົາ. ມີບ່ວງ ບ່ວງກໍບໍ່ເອົາ ລູກເອົາບ່ວງມາໃຫ້ແມ່ນະ ບ່ວງ ໄປໄວ້ລູກ. ເອົາໃຫ້ບ່ວງ ເອົາບ່ວງມາແດ່ລູກ. ເຂົາໄປເຂົາຫາມາ ຍາມເຮັດກິນຂີ້ຄ້ານຢາກໄປເອົາ. ເອົາມາລູກ ເອົາມາ. ວ່າໃກ້ໆ ສວນຕົວເອງກໍເຫງົາ ເຮົາອີ່ຫຍັງນີ້ພຸ້ນ ຈົນຂ້ອຍລຸກ ເຫັນບໍ່ ຂ້ອຍລຸກມາໃຫ້ທາງ ບໍ່ໄດ້ທາງບໍ່ຈ້ະ ຂ້ອຍລຸກໃຫ້ມາ. ທຸກຄົນ ຫຼັງຈາກທີ່ສາວດາກິນເຂົ້າອີ່ມຮຽບຮ້ອຍເນາະ ຕອນນີ້ກໍ 3 ໂມງແລງເນາະ ສາວດາຊິມາຫົດສວນເນາະ. ບ່າວຮຽງກໍລົງໄປຂຸດອຽນ ທຸກຄົນ ຈັກຊິໄດ້ບໍ່ໄດ້ເນາະ ສາວດາຊິມາຫົດສວນ. ນ້ອງໄຂ່ມຸກມາກ່ອນແຫຼະ ຜູ້ເອົາໃສ່ເຫງົ້າບັກແຕງຜູ້ ເປັດກິນເບິດແຫຼະ. ນີ້ຜັກສາວດາຮື້ອອກ ສາວດາຊິປູກໃໝ່ ຊຸມນີ້ມັນແກ່ເບິດ ຍັງຜັກຫອມ ບັກແຕງເປັນໝາກິນເບິດແລ້ວພີ່ນ້ອງເອີຍ. ຜູ້ເອົາໄປໃສ່ເຫງົ້າບັກແຕງພຸ້ນຕິລະ. ນັ້ນເດບັກແຕງ. ໂອ້ ນ້ອງໄຂ່ມຸກຫົດບັກແຕງ ມາ ບັກແຕງເຈົ້າຜູ້ໝາກນະ ຜູ້ ມັນເຊື່ອງຢູ່ໃນຜູ້ ກຳລັງຈໍ ສາວດາປູກນີ້ ບັກແຕງ ນີ້ມັນບໍ່ທັນໃຫຍ່ເນາະ ຄິດແຕ່ວ່າກິນນຳແດ່ແຫຼະ. ບັກຖົ່ວກໍພວມເປັນໝາກ ນີ້ບັກຖົ່ວສາວດາກໍງາມໆ ພວມເປັນດອກເປັນໝາກເລີຍ. ຊິໄດ້ກິນໃກ້ແລ້ວເນາະ ໃກ້ຊິໄດ້ກິນແລ້ວ. ສາວດາປູກ ຈະຫົດບັກຖົ່ວຊ່ອຍແມ່ບໍ່? ແຕງໃຫຍ່ເບິດແລ້ວ ເຈົ້າເອົາໄປກິນແຫຼະ. ຫຍັງຫາ ຕິບເຂົ້າບໍ່ນີ້ ຂໍເອົາລຸກຂຶ້ນເບິ່ງ ຕິບເຂົ້າບໍ່ນີ້ ຂໍເບິ່ງ ຕິບເຂົ້າຫະ. ໂອ້ ເຂົ້າມີບໍ່ ເຂົ້າຫະ ວ່າຈະເອົາມາກິນ. ແຊບໆ ພໍແລ້ວອະ. ໂອ້ ບັກຖົ່ວໝາກຫຼາຍຂະໜາດເລີຍພຸ້ນ. ເອົາ ບັກເຂືອນະ. ເບິ່ງບັກເຂືອ ປູກກົກໜຶ່ງຢູ່ພຸ້ນ. ປາດ ດອກບັກຖົ່ວຫຼາຍໆ ພີ່ນ້ອງ. ເຫັນວ່າສາວດາຂີ້ລ້າຍກໍປູກກິນເປັນຢູ່ເດີ. ໂອ້ ກຳລັງຂຶ້ນໝາກເລີຍເນາະ ຫຼາຍໆ. ສາວດາປູກບັກແຕງໄດ້ກິນຮຽບຮ້ອຍ ຍັງແຕ່ບັກຖົ່ວກຳລັງດອກພີ້. ໂຕນີ້ກໍບັກຖົ່ວຍາວ. ຖົ່ວຍາວ ວຽກວ່າງໆ ກໍປູກໄປເນາະ. ສາວດາ ຈັກໜ້ອຍກໍໄດ້ກິນໝາກແລ້ວ ບັກຖົ່ວທຸກຄົນເອີຍ. ອີກອາທິດໜຶ່ງນີ້ ຄືຊິໃຫຍ່ພໍກິນເນາະ. ເດ້ ສີມືລ້ວນໆ ສີມືລ້ວນໆ ປູກໄດ້ກິນເບິດບັກຖົ່ວ. ປ້າ ບັກຖົ່ວຂ້ອຍ ນີ້ ນີ້ ອີກທິດໜຶ່ງຊິບໍ່ໃຫຍ່ບໍ່ນີ້ເນາະ. ໝາກໃຫຍ່ນຳກໍມີແຫຼະເນາະ. ຜູ້ ທາງພີ້ຈະເປັນຝັ່ງບັກແຕງຄູ່ໜຶ່ງ ແລ້ວກໍບັກຖົ່ວຢູ່. ໂອ້ ໝູ່ຜູ້ຊ່ອຍແມ່ນີ້ ມະເຂືອແປງໝາກແລ້ວ. ເບິ່ງ ຫົດດີໆ ເບິ່ງ. ນີ້ ມະເຂືອເປັນໝາກແລ້ວ ບັກພິກ ບັກເຂືອ ນີ້ ນີ້ໝາກມັນ. ໂອ້ ເປັນໝາກ ນີ້ ເປັນໝາກແລ້ວ ນີ້ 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 ຫົດຄູ່ມື້ ໝາກ ໂອ້ ໃຫຍ່ເຕີບແລ້ວເຮີ້ຍ. ໂອ້ ໃຫຍ່ເຕີບແລ້ວ. ແທບຊິບໍ່ໄດ້ຊື້ກິນເນາະທຸກຄົນ. ບັກພິກຜັກພາຍກໍມີຫຼາຍ ນີ້ ພິກໂຊດາກໍມີເນາະ. ນີ້ ແລ້ວຊິບໍ່ໄດ້ຊື້ກິນເນາະ ມີກິນຢູ່ໃນສວນເຮົາເອງ. ຜັກຫອມຜັກຫຍັງກໍມີ. ຫຼັງຈາກທີ່ໂຊດາຫົດສວນແລ້ວ ໂຊດາຊິມາເບິ່ງບ່າວຮຽງວ່າລາວຂຸດອຽນລາວຊິໄດ້ບໍ່ ໝານບໍ່? ໝານແລ້ວບໍ່? ໝານໃດ ເຫັນບໍ່? ໂອ້ ໂອ້ ອຽນ ອຽນ ບໍ່ແມ່ນງູ ອຽນ. ເບິ່ງ ເບິ່ງ ຊິເບິ່ງ ປ້າ ໝານແລ້ວ ໝານແລ້ວ ເນາະ ຂຽດກໍມີເນາະ ປ້າ ໂຕໃຫຍ່ອີ່ຫຼີ ຢູ່ໃນນີ້ ອ່ຽນ ນະ ໝານເນາະ ແກງກິນເນາະ ແກງກິນ ປ້າ ປ້າ ໝານອີ່ຫຼີເນາະ ໄດ້ເດ້ ສາໂຕໃດນີ້ ສາປະ ສາປະນີ້ຫວາ ເອີ ໝານອ່ຽນ ໝານອ່ຽນ ໂອ້ຍ ອ່ຽນໃຫຍ່ ບ່າວຮຽງ ໝານອ່ຽນກັບຂຽດ ໄປເອົາຄືນ ເອົາຄືນ ເຮັດກິນແລງ ອາຫານແລງບໍ ໂອ້ຍ ໄດ້ອ່ຽນໃຫຍ່ພຸ້ນ ໄປຄືນ ຄືນ ເຮັດປີ້ງຂຽດອ່ຽນນີ້ເດ້ຊະ ປີ້ງໂຕນ້ອຍ ອັນນັ້ນມັນຍັງກະທັງໄວ້ ໄວ້ອອມ ເອົາໄວ້ອອມກິນ ເອົາໄວ້ອອມກິນ ເອົາໄວ້ອອມບໍ່ອ່ຽນ ມື້ອື່ນກໍອອມ